ແກງເຫັດບົດ ເຫັດເຟືອງ ໃສ່ຍອດມະຂາມອ່ອນ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວກັບຊາວລາວ. ໄດ້ເຫັດມາ ເຫັດປູກເດີພີ່ນ້ອງເດີ ແມ່ນເຫັດປ່າເຫັດດົງແຕ່ຢ່າງໃດ. ນີ້ ເຫັດບົດກັບເຫັດເຟືອງ. ຢາກກິນແກງເຫັດ ໂອ້ຍ ຢາກກິນແຕ່ແກງເຫັດ. ນີ້ ມີເຫັນຍອດມະຂາມອ່ອນແລ້ວຢາກກິນແກງເຫັດ. ຄັນຊິແກງສົດນ້ຳສົ້ມປຸ້ຍລວຍຄືເກົ່າຫັ້ນແຫຼະ. ທາງໃຕ້ທາງຫຍັງເຂົາລະໄດ້ກິນເຫັດເຜິ້ງອັນເຫຼືອງໆນະ ເຂົາໄດ້ກິນແລ້ວ ເຂົາລະຝົນຕົກດີກວ່າທາງນີ້ເນາະ ທາງພຸ້ນລະ. ແລ້ວກະເຫັດຫຍັງກໍ ເຫັດກົ້ນຖັງນະ ໃຜຮູ້ຈັກນະພີ່ນ້ອງ ລູກກົມໆນະ. ອັນໂຕນ້ອຍນະບໍ່ກິນໄດ໋ ບໍ່ເຄີຍກິນ ເຕະລີ້ນ ແຕ່ວ່າເຂົາເຈົ້າກິນເນາະ ທາງໃຕ້ເຫັນເຂົາເກັບຢູ່. ເຂົາລະຝົນຕົກດີກວ່າເຮົາ ໝ່ອງອື່ນໄດ້ກິນຮອດເຫັດເຜາະລະ ເຮົາລະຍັງກິນເຫັດປູກຢູ່. ກິນເຫັດປູກໄປກ່ອນເນາະ. ທາງເຮົາກໍຄືວ່າລະ ບໍ່ຄ່ອຍມີເຫັດຄືທາງໃຕ້ ມັນບໍ່ຄ່ອຍມີໂຄກຫຼາຍຄືທາງໃຕ້ທາງນີ້ນະ. ກໍໄດ້ກິນຢູ່ເລັກໆນ້ອຍໆ ແຕ່ສ່ວນຫຼາຍເຂົາກໍມາແຕ່ທາງໃຕ້ຫັ້ນແຫຼະເຫັດນະ. ຈັກໜ້ອຍເຂົາກໍມາຂາຍດອກ ເຮົານະຖ້າໄປກ່ອນເນາະ. ເຫັດບົດອັນໃດມັນແກ່ ເຮົາກໍຕັດຂາຕັດຕີນມັນອອກເນາະ. ອັນເວົ້າພື້ນໃຕ້ນີ້ ໃຕ້ປະເທດລາວເດີ ໃຕ້ປະເທດໄທເດີ. ມີຄົນຄອມເມັນວ່າ ຜົມກໍໃຕ້ ສາມໃຕ້ ອັນສາມໃຕ້ນີ້ກໍສາມຊາຍແດນພາກໃຕ້ບໍ່ພີ່ນ້ອງ ແມ່ນບໍ່? ແຕ່ລະເວົ້າສາມໃຕ້ນີ້ນະ ອັນບໍ່ແມ່ນໃຕ້ປະເທດໄທ ຂ້ອຍໝາຍເຖິງໃຕ້ປະເທດລາວ. ຄັນໃຕ້ຂອງລາວນີ້ກະແຖວຕົງຂ້າມນະຄອນພະນົມ ອຸບົນ ແຖວມຸກດາຫານ ໄປທາງພຸ້ນ. ມັນຈະເປັນໂຊນທາງໃຕ້ນະ ແຕ່ວ່າຈະພຽວຕົງຂ້າມກັບບຶງການນີ້ ມັນຈະຍັງບໍ່ແມ່ນໃຕ້ເນາະ. ອັນນີ້ເປັນກາງຕອນໃຕ້ເນາະ ສາວພຽວນະ ຍັງບໍ່ເຖິງໃຕ້ແບບວ່າເວົ້າແບບອັນຄືເຂົານະ ເຫັນບໍ່? ສຳນຽງສາວພຽວຈະບໍ່ຄືເຂົາເຈົ້າ ເພາະວ່າເຮົາບໍ່ໄດ້ຢູ່ທາງໃຕ້. ໂຊນນັ້ນກໍຄືຕົງຂ້າມພວກອຸບົນ ແຖວນະຄອນພະນົມ ແຖວພຸ້ນນະ ມັນຈະໃຕ້ແລ້ວເນາະ ເປັນພວກທາງທ່າແຂກ ທາງສະຫວັນນະເຂດ ທາງພວກນັ້ນພຸ້ນນະ ມັນຈະເປັນລາວໃຕ້ ເຂົາອຸດົມສົມບູນຫັ້ນນະ ເຂົາຈະມີແບບຂອງປ່າຫຼາຍ. ຕຳຫອມແດງກັບຫອມແດງໝາກເຜັດກ່ອນ. ເກືອເດີ. ມາ ບາດນີ້ເຮົາກໍຈະມາປຸງເນາະ. ຂິງໄຄ ຫອມແດງ ໝາກເຜັດ ເຕີປາແດກ. ແປ້ງນົວ ເກືອ ໃສ່ລູກໄປໂລດ ເຫັດ ນ້ຳເຕັມໝໍ້ຊະບໍ່ເນາະ ນ້ຳນຳເຫັດນີ້ກໍພໍແຮງນະ. ໃສ່ໃບມະຂາມ ໃສ່ນຳຫຼັງ ຈັ່ງໃສ່ດອກ ເຮັດສຸກກ່ອນກໍໄດ້. ໃສ່ປາແດກດິບນະ ຈັ່ງຫອມ. ແກງເຫັດເຜາະເດ້ເນາະ ນານໄດ້ກິນແຕ່ເຫັດເຜາະນີ້. ຜັກອີ່ຕູ່ເດີພີ່ນ້ອງ ອັນນີ້ຫອມໆ. ພີ່ນ້ອງ ເຫັດເຮົາຍຸບສຸກແລ້ວ ໃສ່ໃບມະຂາມ ສົ້ມໃສ່ແລ້ວເນາະ. ຝົນຕົກຢູ່ເດ້ ແຕ່ວ່າຍັງບໍ່ທັນມີອຶ່ງຢູ່ ມີໃຜຂາຍອຶ່ງຢູ່ ຕົກມາອີກເທື່ອໜຶ່ງເນາະ ຊິອອກຢູ່ອຶ່ງ ຊິມີຄົນຫາມາຂາຍຢູ່ດອກ. ເອົາ ອີກສັກຄູ່ ໃບມະຂາມອອກສົ້ມກ່ອນ. ໂອ້ ມາ ເຮົາໃສ່ຜັກອີ່ຕູ່ແລ້ວບັດນີ້ ຄືຫຼາຍແທ້ລະຫົວໜ້າ. ຫອມຫວຍໆ ແກງເຫັດລະໂງກເດ້ເນາະ ເວົ້າໄປທົ່ວ ເຫັດເຜາະໜຶ່ງ ມາໜຶ່ງລະເຫັດລະໂງກ ຢາກແຕ່ແນວມັນບໍ່ມີເນາະ ຫວາຍ ອັນແນວນັ້ນມັນບໍ່ມີລະແຮ່ງຢາກ. ຮຽບຮ້ອຍ ແກງເຫັດເຮົາ ພ້ອມເສີບບັດນີ້. ແກງເຫັດບົດ ເຫັດເຟືອງ ໃສ່ຍອດມະຂາມອ່ອນ. ເອົ້າ ຖ້ວຍໄຫຼ. ຈ້ຳນ້ຳກ່ອນ ສົ້ມໄປເລື້ອຍ. ແຊບ. ສົ້ມໄປເລື້ອຍ ແຊບຄັກ. ເຫັດເຟືອງ ເຫັດເຟືອງນ້ອຍນີ້ ລັກສະນະຄ້າຍໆເຫັດລະໂງກ ສາວພຽວວ່າເດ້ ແຕ່ວ່າເຫັດລະໂງກອາດຈະແຊບກວ່າລະ ແຕ່ສາວພຽວບໍ່ຄ່ອຍກິນເຫັດລະໂງກແມ່ນເນາະ ດົນໆຈະໄດ້ກິນເທື່ອໜຶ່ງ ບໍ່ແມ່ນວ່າມັນອີ່ຫຍັງແຕ່ຢ່າງໃດ ມັນບໍ່ຄ່ອຍໄດ້ຊື້ກິນ ມັນແພງກວ່າເຫັດຢ່າງອື່ນ ເຫັດລະໂງກນະ. ມັນຄືແພງຄັກແທ້ເຫັດລະໂງກ. ແຊບ. ມາພີ່ນ້ອງ ກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.